ດຽວຈະມາເວົ້າເນາະ ສຳລັບໃຜທີ່ກຳລັງທີ່ຫາກະດານເທຣດ ຫຼືວ່າກຳລັງເທຣດກະດານເທຣດຕົວໃດກໍຕາມ, ແພລດຟອມໃດກໍຕາມ ຫຼືວ່າການເທຣດຕົວໃດຕົວໜຶ່ງກໍຕາມເດີ້. ຢາກໃຫ້ທຸກຄົນເຂົ້າໃຈ ແລະ ໄດ້ຟັງຄລິບນີ້ນຳກັນເດີ້. ເຊິ່ງປັດຈຸບັນໂຕແຈັກເອງກໍເທຣດແພລດຟອມເນາະ ກໍຄື Binary Option ແພລດຟອມ XR Trade ເດີ້. ເຊິ່ງປັດຈຸບັນແຈັກກໍເທຣດຢູ່ໃນປັດຈຸບັນນີ້ເລີຍ. ແລະ ສຳລັບໃຜທີ່ຢາກເທຣດເດີ້ ເຊິ່ງຄລິບນີ້ກໍບໍ່ແມ່ນວ່າຈະເຊີນທຸກຄົນມາເທຣດນຳເດີ້. ອັນນີ້ຄືເວົ້າສຳລັບຄົນທີ່ຢາກເທຣດເນາະ ຕ້ອງຟັງຄລິບນີ້ກ່ອນ ເພື່ອທີ່ເຈົ້ານັ້ນຈະບໍ່ເສຍເງິນໃນຕະຫຼາດເດີ້. ຟັງຄລິບນີ້ໃຫ້ຈົບນະ. ກ່ອນອື່ນກໍໃຫ້ທຸກຄົນມາທຳຄວາມຮູ້ຈັກແພລດຟອມກ່ອນເນາະ ວ່າແພລດຟອມຕົວນີ້ເນີ້ຍເປັນແບບໃດ, ກະດານເທຣດຕົວນີ້ເນີ້ຍເປັນແບບໃດເນາະ, ທີ່ໄປທີ່ມາຂອງມັນເດ ມາແຕ່ໃສ, ມີຄວາມໜ້າເຊື່ອຖືບໍ່, ມີຄົນເທຣດໄດ້ເງິນແທ້ບໍ່, ສາມາດຖອນແລ້ວເປັນເງິນກີບໃຫ້ເຮົາເຫັນໄດ້ບໍ່? ຕົວນີ້ທຸກຄົນກໍຕ້ອງສຶກສາທາງດ້ານນີ້. ສຳຄັນກໍຄືຕ້ອງກວດເລກກະເປົາກ່ອນ. ກວດເລກກະເປົາແບບໃດ? ຕ້ອງເບິ່ງກ່ອນວ່າແພລດຟອມເນີ້ຍມີເງິນໝູນຢູ່ທີ່ເທົ່າໃດເນາະ. ມັນມີຢູ່ເນາະ ວິທີກວດ. ດຽວຄລິບໜ້າດຽວຈະມາສອນວິທີກວດເບິ່ງວ່າແພລດຟອມນີ້ມີເງິນໝູນເນາະ ມີເງິນໝູນວຽນເທົ່າໃດເນາະ. ສະນັ້ນຢາກໃຫ້ທຸກຄົນສຶກສາໃນຈຸດນີ້ ຄືຈຸດເລີ່ມຕົ້ນ ແລະ ພື້ນຖານເລີຍສຳລັບການເທຣດເດີ້. ອັນທີສອງ ຕ້ອງເບິ່ງກ່ອນວ່າການອຳນວຍຄວາມສະດວກເນາະ ໃນການຝາກເງິນເຂົ້າມາ ແລະ ຖອນເງິນອອກໄປເນີ້ຍ ໃຊ້ເວລາດົນບໍ່? ຕ້ອງຜ່ານຂັ້ນຕອນຕົວໃດແດ່? ອັນນີ້ຄືທຸກຄົນຕ້ອງຮູ້ເນາະ. ເຊິ່ງຕົວນີ້ເປັນຫົວຂໍ້ທີ່ສຳຄັນເລີຍ ກ່ອນທີ່ຈະເທຣດ ຕ້ອງຮູ້ແນ່ນອນ ໃຜທີ່ເຂົ້າມາເທຣດເດີ້. ເພາະວ່າເວລາເທຣດໄດ້ປຶບ ອ້າວ ຖອນບໍ່ໄດ້ນີ້ຫຍຸ້ງເດ້ທຸກຄົນເນາະ. ສະນັ້ນເຮົາຕ້ອງສຶກສາກ່ອນທີ່ຈະເທຣດເງິນຈິງ, ສຶກສາກ່ອນທຸກຄັ້ງ. ແລະ ອັນທີສອງກໍຄື ໜຶ່ງ ເຈົ້າຕ້ອງສຶກສາເທັກນິກ, ສຶກສາເທັກນິກວິທີທາງເຮັດຈັ່ງໃດເນາະ ເຮົາຈັ່ງມີກຳໄລໃນຕະຫຼາດຕົວນີ້, ເຮັດຈັ່ງໃດເຮົາຈັ່ງຈະສາມາດເກັງກຳໄລໄດ້ໃນຕະຫຼາດທີ່ວ່າເຮົາກຳລັງເຂົ້າມາເທຣດນີ້ ຄືຕະຫຼາດ XR Trade ນີ້ເນາະ. ຍົກຕົວຢ່າງເດີ້ ເຮົາຈະເຮັດດ້ວຍວິທີໃດ, ຈະໃຊ້ກົນລະຍຸດໃດໃນການເຂົ້າມາເທຣດ ເຂົ້າມາເກັງກຳໄລ. ອັນນີ້ຄືຫຼັກໆເລີຍ ຄືພື້ນຖານເນາະ ພື້ນຖານເລີຍ. ຄືເຮົາຮູ້ແຫຼະ ການເທຣດບໍ່ແມ່ນວ່າຈະມີແຕ່ເທັກນິກຢ່າງດຽວຈຶ່ງຈະມີກຳໄລເນາະ, ມັນຕ້ອງມີແນວທາງໃນການບໍລິຫານຄວາມສ່ຽງ, ບໍລິຫານຄວາມໂລບ, ບໍລິຫານຕົ້ນທຶນ, ເຊິ່ງພວກນີ້ນີ້ພາດບໍ່ໄດ້ແຫຼະເນາະ, ຄືພື້ນຖານໃນການເທຣດສ້າງກຳໄລ. ແລ້ວລອງທົດສອບເທຣດບັນຊີທົດລອງກັບບັນຊີຈິງ ລາຄາຂອງມັນແລ່ນຄືກັນບໍ່? ຫຼືວ່າບັນຊີເດໂມເນີ້ຍເດີນອີກແບບໜຶ່ງ, ບັນຊີຈິງເນີ້ຍເດີນອີກແບບໜຶ່ງ. ອັນນີ້ກໍເປັນພື້ນຖານຕ້ອງສຶກສາ ແລະ ຕ້ອງຄວນຮູ້ກ່ອນທີ່ຕັດສິນໃຈເຂົ້າມາເທຣດ. ແລະ ອັນທີສາມກໍຄືຕ້ອງສຶກສາກ່ຽວກັບຫຼຽນຕ່າງໆທີ່ເຂົ້າມາເນາະ, ຄື XR Trade ນີ້ມັນກໍຈະມີ 10 ກວ່າຫຼຽນພຸ້ນໃດ໋ເນາະ ທີ່ວ່າເຂົ້າມາ ໃຫ້ສຶກສາເນາະວ່າຫຼຽນຕົວນີ້ນີ້ ກ່ອນທີ່ເຮົາຈະເຂົ້າມາເທຣດເນີ້ຍ ທີ່ໄປທີ່ມາຂອງຫຼຽນຕົວນີ້ມັນເປັນແບບໃດ, ມັນເຄື່ອນທີ່ ລາຄາຂອງມັນເນີ້ຍເຄື່ອນທີ່ຈາກອີ່ຫຍັງ, ເສດຖະກິດໂລກບໍ່ ຫຼືເປັນແນວໃດ, ຫຼຽນຕົວໃດເນາະ. ຄື XRP ກະຈະເວົ້າເລື່ອງເສດຖະກິດບໍ່ ອີ່ຫຍັງປະມານນີ້ຫັ້ນນະ, ຕ້ອງສຶກສາປະມານນີ້ເນາະ ວ່າຫຼຽນແຕ່ລະຫຼຽນມັນກ່ຽວກັບຫຍັງ, ລາຄາມັນຈະຂຶ້ນຈະລົງເນີ້ຍ ກະຕໍ່ເມື່ອເຮົາຕ້ອງເບິ່ງຂ່າວເບິ່ງອີ່ຫຍັງໃນຈຸດໃດ. ອັນນີ້ຄືສຳຄັນເດີ້. ແລະ ອັນທີສີ່ກໍຄືມັນຈະມີອິນດິເຄເຕີ ບໍ່ວ່າຈະມີເຄື່ອງມືອຸປະກອນເນາະ ທີ່ວ່າໂຕຊ່ວຍໃນການວິເຄາະກຣາຟຢູ່ໃນແພລດຟອມນີ້ແຫຼະ. ເຮົາຕ້ອງຮູ້ວ່າແພລດຟອມຕົວນີ້ເນີ້ຍ ມັນມີເຄື່ອງມືຫຍັງແດ່, ມີອິນດິເຄເຕີຕົວໃດແດ່ ແລະ ຕົວໃດມັນໄດ້ຜົນ, ຕົວໃດມັນມີອັດຕາຊະນະ. ທຸກຄົນກໍຝຶກເທຣດບັນຊີທົດລອງ, ບັນຊີເດໂມ ກ່ອນເທຣດເງິນຈິງ. ວິທີຮຽນຮູ້, ວິທີສຶກສາໃຫ້ມັນໄດ້ຜົນທີ່ສຸດກໍຄື ຍົກຕົວຢ່າງ ເຈົ້າຈະລົງທຶນ 100 ຫຼຽນ, ບັນຊີທົດລອງເນາະ ມັນຈະມີຢູ່ 1000 ຫຼຽນ ແມ່ນວ່າບັນຊີເດໂມຫັ້ນ ເຈົ້າກໍເຮັດໃຫ້ມັນຂາດທຶນເຫຼືອ 100 ຫຼຽນ. ລອງສຶກສາ, ລອງປັ່ນຕາມແຜນການເທຣດຕາມທີ່ເຈົ້າສຶກສາຮຽນຮູ້ມາ ກ່ອນທີ່ຈະເທຣດເງິນຈິງ. ນີ້ຈະບໍ່ເຮັດໃຫ້ເຈົ້າເສຍເງິນເນາະ ເພາະເຈົ້າມີພື້ນຖານໃນການສຶກສາຮຽນຮູ້ບັນຊີທົດລອງມາກ່ອນແລ້ວ. ເຊິ່ງຕົວນີ້ສຳຄັນເລີຍ, ຫ້າມເບິ່ງຂ້າມເດັດຂາດເນາະ. ໃຜທີ່ຢາກເຂົ້າມາເທຣດ, ບໍ່ວ່າຈະເທຣດກະດານໃດກໍຕາມ, ມັນມີຄວາມສ່ຽງເບິດທຸກຄົນເນາະ. ສະນັ້ນ ສິ່ງສຳຄັນຄືທຸກຄົນຕ້ອງຮັບມືໃນຕະຫຼາດ ແລະ ຕ້ອງເນັ້ນໜັກທີ່ສຸດເນາະ ກໍຄືການບໍລິຫານຄວາມສ່ຽງ ແລະ ຄວາມໂລບຂອງຕົວເອງໃຫ້ເປັນ. ສ່ຳນີ້ທຸກຄົນເນາະ, ຖ້າວ່າທຸກຄົນເນີ້ຍສາມາດບໍລິຫານຄວາມສ່ຽງ ແລະ ຄວາມໂລບຂອງຕົວເອງໄດ້ເນີ້ຍ, ທຸກຄົນສາມາດເທຣດໄດ້. ສຳຄັນຄື ເວົ້າງ່າຍໆ ຄືຕ້ອງມີວິໄນວ່າຊີ້ຊະ ຈັ່ງເຂົ້າມາເທຣດ. ວິໄນມັນກໍຊິລວມເບິດ ການເດີນເງິນ, ການບໍລິຫານທຶນ, ການບໍລິຫານຄວາມສ່ຽງ, ມັນຈະຈັດຢູ່ໃນວິໄນເບິດ. ການຕັ້ງເປົ້າໝາຍໄດ້, ເປົ້າໝາຍເສຍ, ອັນນີ້ຄືຈັດຢູ່ໃນວິໄນ. ສຳຄັນຄືເຈົ້າສ້າງວິໄນໃຫ້ກັບຕົວເອງກ່ອນ ໃນເມື່ອທີ່ເຮົາເຂົ້າໃຈຕະຫຼາດ, ເຂົ້າໃຈກົດເກນຂອງຕະຫຼາດ, ເຂົ້າໃຈວ່າການເທຣດນີ້ແມ່ນຫຍັງລະ. ກ່ອນທີ່ເຈົ້າຈະເຂົ້າມາເທຣດນີ້ ໃຫ້ເຂົ້າໃຈສ່ຳນີ້ ເຈົ້າກໍສາມາດເທຣດໄດ້ເນາະ. ສຳລັບຄລິບວິດີໂອນີ້ກໍເປັນແນວທາງນະ ຊິມາອະທິບາຍໃຫ້ທຸກຄົນເນາະ 5 ນາທີ. ກໍຖືວ່າຫວັງວ່າທຸກຄົນຈະເຂົ້າໃຈເນາະ ແລ້ວຕັດສິນໃຈໄດ້ດ້ວຍຕົນເອງເນາະ ວ່າເຮົາຄວນເຂົ້າມາເທຣດບໍ່ ຫຼືວ່າແນວໃດ. ກໍລອງສຶກສາເບິ່ງເນາະ ຖ້າວ່າບໍ່ມັກເຮົາກໍຫາເທຣດອັນອື່ນ ມັນມີກະດານເທຣດບັກຫຼາຍໆເນາະ. ແຕ່ວ່າໂຕແຈັກເອງເນີ້ຍ ເທ ເທຣດໃນກະດານເທຣດ XR Trade Binary Option ເດີ້.